ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ບ່າວຕົ້ນນັ່ງຢູ່ທີ່ສວນຈະຕຸຈັກເນາະທຸກຄົນເນາະ ຢູ່ທີ່ສວນປາມ ປາມສວນຈະຕຸຈັກທຸກຄົນ. ບ່າວຕົ້ນມານັ່ງຖ້າບ່າວໂບ້ ບ່າວແຈັບ ແລະກະສະໄຕລ໌ບ່າວລາວທຸກຄົນ ມີນັດໝາຍກັນມື້ນີ້ເນາະ. ບ່າວຕົ້ນກໍອອກຈາກຫ້ອງມາກໍປະມານ 4 ໂມງທຸກຄົນ ມາຮອດນີ້ກໍເກືອບໆ 5 ໂມງເນາະ. ມີ FC ຫຼາຍຄົນສົ່ງຄອມເມັນ ສົ່ງຄລິບມາໃຫ້ບ່າວຕົ້ນເນາະ ເລື່ອງຄົນລາວທີ່ແຍ່ງອາຊີບຄົນໄທເນາະ ແຍ່ງອາຊີບຄົນໄທ. ເດືອນກ່ອນກໍເຫັນຄົນລາວຂັບຕຸກໆເນາະທຸກຄົນ ແຖວຖະໜົນສຸຂຸມວິດ. ແຕ່ມື້ວານນີ້ກະເຫັນຕຳຫຼວດຈັບວິນຕ່າງດ້າວເນາະທຸກຄົນ ວິນຕ່າງດ້າວ ບໍ່ແມ່ນແຮງງານຕ່າງດ້າວເດີທຸກຄົນ ວິນຕ່າງດ້າວ ວິນຂັບມໍເຕີໄຊຕ່າງດ້າວ ເປັນສັນຊາດລາວເນາະທຸກຄົນ. FC ເພິ່ນຖາມວ່າບ່າວຕົ້ນມີຄວາມຄິດຄວາມເຫັນຈັ່ງໃດເນາະ ບ່າວຕົ້ນກະຈັກຊິວ່າຈັ່ງໃດລະທຸກຄົນ ຈັກຊິວ່າຈັ່ງໃດເນາະ. ບ່າວຕົ້ນກະເຖິງວ່າພຶດຕິກຳແບບນີ້ເນາະ ແບບວ່າມາຢູ່ປະເທດເພິ່ນແລ້ວມາຂັບວິນບໍ ມາຂາຍຂອງບໍ ອາຊີບທີ່ສະຫງວນຫັ້ນນະທຸກຄົນ ອາຊີບທີ່ເພິ່ນສະຫງວນ. ບ່າວຕົ້ນກໍຢາກໃຫ້ທຸກໆຄົນຄຳນຶງເນາະ ຄຳນຶງເຫັນຜົນກະທົບ ຄຳນຶງເຖິງໂທດ ຄຳນຶງເຖິງກົດໝາຍບ້ານເມືອງເພິ່ນເນາະ. ເຮົາມານີ້ເພິ່ນໃຫ້ເຮົາມາທຳງານໃຊ້ແຮງ ເພິ່ນໃຫ້ເຮົາມາທຳງານທີ່ ເພິ່ນກໍມີກອບກົດໝາຍຂອງເພິ່ນຢູ່ແລ້ວວ່າ ອາຊີບຫຍັງທີ່ຄວນເຮັດ ອາຊີບຫຍັງທີ່ບໍ່ຄວນເຮັດເນາະ. ເຮົາກະປະຕິບັດຕາມກົດໝາຍບ້ານເພິ່ນ ຖ້າຢາກຢູ່ຍາວໆ ເວົ້າງ່າຍໆຊະ ຖ້າຢາກຢູ່ຍາວໆ ຖ້າບໍ່ຢາກສ້າງຄວາມເສຍຫາຍໃຫ້ກັບເພື່ອນຮ່ວມຊາດ ແຮງງານລາວຄືກັນນີ້ນະທຸກຄົນເນາະ. ອັນນີ້ຄືອອກຂ່າວເນາະ ຈັບວິນຕ່າງດ້າວສັນຊາດລາວ ນີ້ກໍເສຍໄປເລີຍເດ້ທຸກຄົນ ເສຍຄົນລາວໄປເລີຍເດ້ ເສຍຄົນລາວໄປແລ້ວ ເຮັດໃຫ້ປາຕົວດຽວເນົ່າທັງຄອກເນາະ ເພິ່ນວ່າທຸກຄົນເນາະ ປາຕົວດຽວເໝັນທັງກະລະມັງເນາະ. ແບບນີ້ແຫຼະສິ່ງທີ່ບ່າວຕົ້ນແບບວ່າບໍ່ຢາກໃຫ້ເຮັດນະ ສິ່ງອາຊີບໃດທີ່ເພິ່ນສະຫງວນຫັ້ນນະທຸກຄົນເນາະ. ເພິ່ນໃຫ້ເຮົາມາເປັນລູກຈ້າງ ເພິ່ນໃຫ້ເຮົາມາໃຊ້ແຮງງານ ເຮົາກະໃຊ້ແຮງງານໄປທຸກຄົນເນາະ. ເພາະວ່າການໃຊ້ແຮງງານຄືບ່າວຕົ້ນນີ້ກະ ຖາມວ່າເງິນເດືອນພໍຢູ່ພໍກິນບໍ່? ສຳລັບບ່າວຕົ້ນນະ ມັນກະພໍຢູ່ພໍກິນໄດ້ທຸກຄົນ ໄດ້ຫຼາຍກວ່າຢູ່ບ້ານເຮົາອີກເນາະ ໄດ້ຫຼາຍກວ່າຢູ່ບ້ານເຮົາອີກ. ຖ້າເຈົ້າແບບວ່າໄປເຮັດອາຊີບຜິດກົດໝາຍແບບນັ້ນ ຖ້າຕຳຫຼວດ ຫຼືວ່າເຈົ້າໜ້າທີ່ທີ່ກ່ຽວຂ້ອງເພິ່ນຈັບໄດ້ຫຼາຍທັນເນາະ ຈັບໄດ້ຫຼາຍທັນ ເຮົາກະຊິຖືກແບລັກລິດ ຫ້າມເຂົ້າປະເທດໄທເນາະ ເຮັດໃຫ້ເຮົາເສຍໂອກາດ ເສຍຜົນປະໂຫຍດເນາະ ເສຍຜົນປະໂຫຍດຕໍ່ຊີວິດຂອງເຮົາເນາະ. ຫຼັງຈາກເພິ່ນແບລັກລິດແລ້ວ ເຮົາເຂົ້າມາປະເທດໄທບໍ່ໄດ້ ແລະເຮົາຊິໄປທຳມາຫາກິນຫຍັງ? ເຮົາຊິໄປທຳມາຫາກິນຫຍັງທຸກຄົນ? ເພາະວ່າເງິນເດືອນຢູ່ບ້ານເຮົາ ໃຜໆກໍຮູ້ຢູ່ແລ້ວ ຄື 3 ລ້ານກີບເນາະ 3 ລ້ານກີບຊິຕົກຢູ່ປະມານ 5,000 ບາດ ເຜີໆບໍ່ຮອດຊ້ຳເນາະທຸກຄົນ. 2 ລ້ານກໍຊິຖືກປະມານ 3,000 ທຸກຄົນເນາະ ປະມານນີ້ 2,000 ກວ່າເນາະ 2,000 ກວ່າ 2 ລ້ານ. ບ່າວຕົ້ນກໍຢາກວິງວອນເນາະ ຫຼືວ່າອີ່ຫຍັງ ຢາກໃຫ້ແບບວ່າຄຳນຶງເນາະ ຄຳນຶງເຖິງຜົນກະທົບທີ່ຕາມມາເນາະ. ອາຊີບຂອງເພິ່ນສະຫງວນ ກໍຄືສະຫງວນ ສະຫງວນໄວ້ໃຫ້ຄົນໄທທຸກຄົນ ສະຫງວນໄວ້ໃຫ້ຄົນໄທ. ແມ່ນຢູ່ດອກວ່າວິ່ງວິນມັນກະບໍ່ໄດ້ເມື່ອຍຄືໃຊ້ແຮງງານເນາະ ແຕ່ວ່າມັນເປັນອາຊີບຂອງປະຊາກອນບ້ານເພິ່ນ ອາຊີບຄົນທີ່ເສຍພາສີ. ສຳລັບເຮົາແລ້ວ ຖາມວ່າຕ່າງດ້າວເສຍພາສີບໍ່? ກະເສຍ ເສຍແຕ່ບໍ່ເຕັມເມັດເຕັມໜ່ວຍຄືປະເທດ ຄືຄົນໄທທຸກຄົນ ເສຍບໍ່ເຕັມເມັດເຕັມໜ່ວຍຄືຄົນໄທ. ຖາມວ່າບ່າວຕົ້ນນີ້ກະເສຍບໍ່ພາສີ? ເສຍເນາະ ເບື້ອງຕົ້ນນີ້ຄືພາສີຊົມໃຊ້ເນາະ ຄືເຮົາໄປຊື້ຂອງນີ້ກະເສຍພາສີ ແຕ່ວ່າບໍ່ໄດ້ເສຍເຕັມ 100% ຄືຄົນໄທເນາະ. ເພາະສະນັ້ນແລ້ວເຮົາຈຶ່ງຢູ່ໃນກອບຂອງກົດໝາຍບ້ານເພິ່ນເນາະ ຢູ່ໃນກອບກົດໝາຍຂອງບ້ານເພິ່ນ. ດີແລ້ວເພິ່ນໃຫ້ເປີດໂອກາດໃຫ້ແຮງງານຕ່າງດ້າວສັນຊາດລາວນີ້ນະ ເຂົ້າມາທຳມາຫາກິນໃນປະເທດໄທ. ຖ້າສົມມຸດວ່າເພິ່ນປິດປະເທດເລີຍເນາະ ປິດປະເທດ ຫ້າມຮັບແຮງງານຕ່າງດ້າວ ໂອ້ ບ້ານເຮົາແຍ່ເດ້ທຸກຄົນ ບ້ານເຮົາແຍ່ເລີຍແຫຼະ. ບໍ່ຮູ້ວ່າຊິໄປທຳມາຫາກິນອີ່ຫຍັງ ເສດຖະກິດຂອງປະເທດເຮົາຊິເດີນຕໍ່ໄປໄດ້ຈັ່ງໃດ? ມັນໄປຕໍ່ບໍ່ໄດ້ ເພາະວ່າທຸກມື້ນີ້ເສດຖະກິດເຮົາເດີນຕໍ່ໄປໄດ້ກໍເພາະນີ້ແຫຼະທຸກຄົນ ເພາະເຮົາມາຂາຍແຮງງານຢູ່ໃນປະເທດໄທນີ້ແຫຼະ ສົ່ງເງິນກັບບ້ານປີລະຈັກຮ້ອຍລ້ານ ເດືອນໜຶ່ງຈັກຮ້ອຍລ້ານທຸກຄົນ. ຄົນລາວຢູ່ໃນປະເທດໄທນີ້ຫຼາຍ ຍ່າງໄປທາງໃດເຫັນແຕ່ຄົນລາວ. ໜຶ່ງໃນນັ້ນກໍຄືບ່າວຕົ້ນເນາະ ຄືບ່າວຕົ້ນ ຄືບ່າວຕົ້ນນີ້ຢ້ານທີ່ສຸດທຸກຄົນ ຢ້ານແບບວ່າ ອາຊີບທີ່ຜິດກົດໝາຍ, ອາຊີບທີ່ຜິດກົດໝາຍ ບ່າວຕົ້ນບໍ່ເຮັດເດັດຂາດເນາະ, ບໍ່ເຮັດເດັດຂາດ. ເພາະວ່າຖ້າຖືກຈັບໄດ້ໄລ່ທັນແລ້ວກະຄືເຫັນຫັ້ນແຫຼະທຸກຄົນເນາະ, ມັນຍາກ ຍາກ ແລ້ວກະເສຍເວລາອີກ. ເຮັດງານໃຊ້ແຮງງານເປັນລູກນ້ອງເພິ່ນ ຄືບ່າວຕົ້ນນີ້ ເງິນເດືອນບ່າວຕົ້ນຖືວ່າ ຖ້າທຽບກັບຄົນອື່ນ ບ່າວຕົ້ນບໍ່ໄດ້ແພງເດ້, ເງິນເດືອນບໍ່ໄດ້ແພງ 11,000 ບາດທຸກຄົນ, ບ່າວຕົ້ນ 11,000 ບາດ. ບ່າວຕົ້ນຢູ່ມານີ້ 10 ປີເນາະ, 10 ປີ ເງິນເດືອນບ່າວຕົ້ນ 11,000 ບາດ. ແຕ່ວ່າບ່າວຕົ້ນອາໄສປະຢັດທຸກຄົນ, ປະຢັດ ຂະຫຍັນ. ບ່າວຕົ້ນບໍ່ຄ່ອຍໄດ້ແບບວ່າ ຢຸດງານເນາະ, ນອກຈາກທຸລະເມືອບ້ານເມືອຫຍັງ. ບ່າວຕົ້ນຊິປະຢັດ, ບ່າວຕົ້ນຊິສູ້ງານ. ເຖິງວ່າມັນຊິບໍ່ເຫຼືອຫຼາຍກະຢ່າ, ແຕ່ວ່າເຮົາປະຢັດ, ປີໜຶ່ງເຮົາກະໄດ້ຫຼາຍໝື່ນ, ປີໜຶ່ງເຮົາກະໄດ້ເກືອບໆແສນທຸກຄົນເນາະ, ເກືອບໆແສນ. ເພາະສະນັ້ນແລ້ວ ແບບວ່າທຳງານແບບນີ້ ເປັນລູກນ້ອງເພິ່ນ ເງິນເດືອນໜ້ອຍ ເຮົາປະຢັດ, ແຕ່ເຮົາມີຄວາມສຸກ, ເຮົາຢູ່ແບບສະບາຍ, ເຮົາຢູ່ບໍ່ໄດ້ລະຫວາດລະແວງ. ຖ້າເຮົາໄປເຮັດຜິດກົດໝາຍບໍ່, ໄປຂາຍຂອງຕາມຕະຫຼາດບໍ່, ໄປຂັບວິນມໍໄຊບໍ່, ໄປຂັບຕຸກໆບໍ່, ມັນໄດ້ເງິນຫຼາຍກະຈິງຢູ່, ແຕ່ມັນຜິດກົດໝາຍ, ມັນບໍ່ມີຄວາມສຸກ. ສຳລັບບ່າວຕົ້ນເລີຍ ບໍ່ມີຄວາມສຸກ, ເຮັດອາຊີບນີ້ບໍ່ມີຄວາມສຸກ. ໃຈເຮົາກະຄິດຢູ່ຕະຫຼອດວ່າ ເຮົານີ້ເຮັດຜິດກົດໝາຍ, ເຮົານີ້ເຮັດຜິດກົດໝາຍ. ເພາະສະນັ້ນແລ້ວ ບ່າວຕົ້ນບໍ່ເອົາເລີຍ, ເຖິງວ່າເງິນຫຼາຍກະຢ່າເນາະທຸກຄົນ, ເງິນຫຼາຍກະຢ່າ ບ່າວຕົ້ນຊິບໍ່ເອົາ, ເພາະວ່າບ່າວຕົ້ນຄິດວ່າບໍ່ມີຄວາມສຸກ, ນອນບໍ່ຫຼັບ. ຖ້າບ່າວຕົ້ນເຮັດແບບນີ້ ນອນບໍ່ຫຼັບ, ຄິດແຕ່ລະວັນວ່າ ເຈົ້າໜ້າທີ່ຊິຈັບເຮົາມື້ໃດ, ເຈົ້າໜ້າທີ່ຊິຮູ້ວ່າເຮົາເປັນຕ່າງດ້າວມື້ໃດ, ຢ້ານ. ເພາະສະນັ້ນແລ້ວ ບ່າວຕົ້ນຈຶ່ງວິງວອນເນາະ ຄົນລາວຫຼາຍໆຄົນ ຢ່າຊະທຸກຄົນເອີຍ, ຢ່າເນາະ, ຢ່າເຮັດອາຊີບທີ່ເພິ່ນຫວງຫ້າມ, ຢ່າເຮັດອາຊີບທີ່ເພິ່ນສະຫງວນ, ເຮັດອາຊີບທີ່ແບບວ່າເພິ່ນເປີດໂອກາດໃຫ້ເຮົາເຮັດດີກວ່າ, ມີຄວາມສຸກກວ່າ. ຖ້າວ່າຢາກໄດ້ເງິນຫຼາຍກະຂະຫຍັນປະຢັດເອົາທຸກຄົນເນາະ, ຂະຫຍັນປະຢັດ. ຂອງອອນລາຍກະບໍ່ຕ້ອງສັ່ງ, ກິນກະຕ້ອງປະຢັດ, ບໍ່ແມ່ນປະຢັດຈົນວ່າຕົວເຈົ້າຂອງຈ່ອຍຜອມຫອມແຫ້ງເດ້. ປະຢັດແບບວ່າກິນຄືຢູ່ບ້ານເຮົາຫັ້ນນະ, ປາທູໂຕດຽວກະເຮັດແຈ່ວ, ໄຂ່ສອງຟອງກະຈຽວ, ນີ້ກະໄດ້ແຫຼະເງິນທຸກຄົນເນາະ, ໄດ້ເງິນແລ້ວ. ໄຂ່ກະຟອງລະ 5 ບາດ. ສົມມຸດວ່າເຈົ້າຈຽວສອງຟອງນີ້, ເຈົ້າຈຽວສອງຟອງ ເຈົ້າກິນຄົນດຽວ ອີ່ມແລ້ວມື້ໜຶ່ງເນາະ. ສົມມຸດວ່າເຈົ້າກິນໄຂ່ຫົກຟອງ ມື້ໜຶ່ງກະ 30 ບາດແຄ່ນັ້ນ, 30 ບາດແຄ່ນັ້ນເນາະ, ເຮົາກະສາມາດເກັບເງິນໄດ້ເປັນກອບເປັນກຳ. ນີ້ແຫຼະຄືວິທີປະຢັດ, ວິທີປະຢັດ, ວິທີຫາເງິນ ແລະກະວິທີມີຄວາມສຸກຂອງບ່າວຕົ້ນເນາະ. ເພາະສະນັ້ນແລ້ວຢ່າເລີຍທຸກຄົນ, ຢ່າຄິດວ່າຕົວເອງສະຫຼາດ, ຢ່າຄິດວ່າຕົວເອງນີ້ເກັ່ງ, ໄດ້ຂັບວິນມໍໄຊໄດ້ ແລະຂັບຕຸກໆໄດ້, ໄດ້ຂາຍຂອງໄດ້. ໃຜໆກະເຮັດໄດ້ທຸກຄົນ, ໃຜໆກະເຮັດໄດ້ ຖ້າບໍ່ຜິດກົດໝາຍຂອງປະເທດເພິ່ນ. ຖາມວ່າບ່າວຕົ້ນເຮັດໄດ້ບໍ່ຂາຍຂອງ? ຖາມວ່າບ່າວຕົ້ນຂັບໄດ້ບໍ່ວິນມໍໄຊ? ບ່າວຕົ້ນກະເຮັດໄດ້, ແຕ່ວ່າຕ້ອງຄຳນຶງເຖິງກົດໝາຍບ້ານເມືອງເພິ່ນພ້ອມເນາະ. ບໍ່ແມ່ນວ່າຄົນອື່ນຂັບວິນບໍ່ໄດ້, ບໍ່ແມ່ນເຂົາຊິໂງ່, ບໍ່ແມ່ນເຂົາຊິບໍ່ມີປັນຍາຂັບເດ້. ເຂົາກະມີປັນຍາ, ແຕ່ວ່າເຂົາຮູ້ວ່າກົດໝາຍບ້ານເພິ່ນຫວງຫ້າມເນາະ, ຫວງຫ້າມ. ປີນີ້ເນາະ ຕັ້ງແຕ່ເດືອນມົກກະລາມານີ້ ມີແຕ່ຂ່າວຈັບຄົນລາວເນາະ, ຈັບຄົນລາວ ລາງເທື່ອກະເປັນແມ່ເລົ້ານຳເນາະ, ແມ່ເລົ້າກະສາວລາວ, ຂັບຕຸກໆກະໜຸ່ມລາວ, ຂັບວິນມໍໄຊກະໜຸ່ມລາວ. ທຸກຄົນ ຢ່າໃຫ້ມີແບບວ່າຂ່າວແບບລົບໆແບບນີ້ເລີຍເນາະ, ຂ່າວແບບລົບໆແບບນີ້ເລີຍ, ເພາະວ່າເຈົ້າຂອງປະເທດເພິ່ນຊິມອງເຮົາແບບບໍ່ດີເນາະ. ບ່າວຕົ້ນຢາກໃຫ້ຄົນລາວເຮົານີ້ຊື່ສັດຂະຫຍັນເນາະ, ໃຫ້ມີຊື່ສຽງທາງດ້ານແບບປະຢັດ, ຈົງຮັກພັກດີຕໍ່ປະເທດໄທ, ບໍ່ທຳລາຍປະເທດໄທ, ບໍ່ອອກມາຕໍ່ຕ້ານແບບ ໂອ້ຍ ຢູ່ປະເທດໄທລຳບົງລຳບາກຈັ່ງຊັ້ນຈັ່ງຊີ້. ບ່າວຕົ້ນບໍ່ຢາກໃຫ້ມີແບບນັ້ນເນາະທຸກຄົນ. ຖ້າລຳບາກ, ຖ້າທຳງານຢູ່ປະເທດໄທລຳບາກ ກະເມືອບ້ານເຮົາເນາະ. ຖ້າວ່າທຳງານຢູ່ປະເທດໄທບໍ່ພໍຢູ່ພໍກິນ, ລຳບາກໜັກໜາກວ່າບ້ານເຮົາ ກະແຄ່ກັບເມືອແຄ່ນັ້ນເນາະ. ຄົນທີ່ມີຄວາມສຸກຢູ່ໃນທຳງານໃນປະເທດໄທກະມີຫຼາຍ, ລວມທັງບ່າວຕົ້ນພ້ອມ. ບ່າວຕົ້ນນີ້ມີຄວາມສຸກເລີຍເນາະ, ມີຄວາມສຸກ. ຖ້າວ່າບ່າວຕົ້ນມີຄວາມທຸກ ບ່າວຕົ້ນບໍ່ຢູ່. ບ່ອນໃດທີ່ມີຄວາມທຸກ, ບ່ອນໃດທີ່ແບບບໍ່ພໍໃຈ, ບ່ອນໃດທີ່ບໍ່ສະບາຍໃຈ, ບ່າວຕົ້ນບໍ່ຢູ່ເດັດຂາດ. ອັນນີ້ບ່າວຕົ້ນຢູ່ມານີ້, ບ່ອນບ່າວຕົ້ນທຳງານນີ້ 10 ປີແລ້ວທຸກຄົນ, 10 ປີເນາະ. ແລ້ວກະບ່າວຕົ້ນຊິຢູ່ໄປອີກຈົນລູກຂອງບ່າວຕົ້ນນີ້ເຂົ້າໂຮງຮຽນ, ບໍ່ຮູ້ວ່າຈັກປີເນາະ, ບ່າວຕົ້ນຊິຢູ່ໄປອີກ ຢ່າງໜ້ອຍໆຕ້ອງມີແຫຼະ 10 ປີ 15 ປີທຸກຄົນ. ເພາະວ່າເປົ້າໝາຍຂອງບ່າວຕົ້ນຄືຢາກໃຫ້ລູກບ່າວຕົ້ນຮຽນຢູ່ໃນນີ້, ຮຽນຢູ່ໃນປະເທດໄທ, ຢາກໄດ້ຄວາມຮູ້ຈາກຄົນໄທ, ຢາກໄດ້ຄວາມຮູ້ຈາກຄູອາຈານໄທ, ຢາກໄດ້ນິໄສສັງຄົມດີໆຄືຄົນໄທເນາະ. ບ່າວຕົ້ນບໍ່ຮູ້ວ່າບ່າວຕົ້ນຊິຢູ່ໄປອີກຈັກປີ, ແຕ່ວ່າບ່າວຕົ້ນບອກໄດ້ເລີຍວ່າບ່າວຕົ້ນຢູ່ອີກຫຼາຍປີ ຢູ່ອີກຫຼາຍປີທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິອອກມາເຕືອນສະຕິເນາະ ເພື່ອນໆຄົນລາວ ແຮງງານລາວຫຼາຍໆຄົນເນາະ, ຢ່າຄິດແບບວ່າເຮັດອາຊີບສະຫງວນຂອງຄົນໄທ, ຢ່າຄິດເຮັດສິ່ງທີ່ຜິດກົດໝາຍຂອງປະເທດໄທ, ຢ່າຄິດເນລະຄຸນປະເທດໄທເນາະ. ຖ້າວ່າຢູ່ປະເທດໄທແລ້ວບໍ່ມີຄວາມສຸກ, ຢ່າເອົາຊີວິດຂອງຕົວເອງມາຕັດສິນວ່າປະເທດໄທຢູ່ແລ້ວລຳບາກ, ຢ່າເອົາຊີວິດຂອງຕົວເອງມາຕັດສິນວ່າຢູ່ປະເທດໄທແລ້ວບໍ່ມີຄວາມສຸກ. ຄົນເປັນລ້ານ ຄົນລາວເປັນລ້ານເດ້ ຖືກກົດໝາຍ ແລະ ບໍ່ຖືກກົດໝາຍຢູ່ໃນປະເທດໄທ, ເຂົາມີຄວາມສຸກ, ເຂົາມີເງິນມີທອງ, ເຂົາມີລົດ, ເຂົາມີບ້ານ, ເຂົາມີທີ່ດິນ, ພໍ່ແມ່ເຂົາມີຢູ່ມີກິນ, ພໍ່ແມ່ເຂົາສະດວກສະບາຍ, ພໍ່ແມ່ເຂົາມີເງິນໄປຫາໝໍ, ພໍ່ແມ່ມີເງິນຊື້ອາຫານການຢູ່ການກິນ ກໍເພາະລູກມາທຳງານໃນປະເທດໄທເນາະ. ຄືພໍ່ບ່າວຕົ້ນຄືກັນ, ລູກນີ້ ລູກຫຼາຍຄົນເນາະ, ຄອບຄົວບ່າວຕົ້ນຢູ່ໃນກຸງເທບນີ້ສີ່ຫ້າຄົນ, ສົ່ງເງິນເມືອໃຫ້ພໍ່, ພໍ່ຢູ່ບ້ານເພິ່ນກໍບໍ່ໄດ້ຫາອີ່ຫຍັງ, ໄດ້ອາໄສເງິນຈາກປະເທດໄທ. ເພາະສະນັ້ນ ບ່າວຕົ້ນເຮັດຄລິບທຸກໆຄລິບ ຫຼືວ່າກິດຈະກຳທຸກສິ່ງທຸກຢ່າງເນາະ, ບ່າວຕົ້ນມອບເຄຣດິດໃຫ້ປະເທດໄທ, ບໍ່ວ່າການຊ່ອຍເຫຼືອເດັກນ້ອຍຢູ່ໂຮງຮຽນບໍ ຫຼືວ່າອີ່ຫຍັງຫຼາຍໆຢ່າງ, ບ່າວຕົ້ນມອບເຄຣດິດໃຫ້ປະເທດໄທເລີຍ. ບ່າວຕົ້ນໄດ້ເຮັດຢູທູບນີ້ກໍເພາະປະເທດໄທ, ບ່າວຕົ້ນບໍ່ໄດ້ແມ່ນເພາະຕົວເອງເນາະ. ຖ້າບ່າວຕົ້ນບໍ່ຢູ່ໃນປະເທດໄທ, ບ່າວຕົ້ນກໍບໍ່ມີວັນມານັ່ງຄຸຍກັບພີ່ກັບນ້ອງແບບນີ້, ບ່າວຕົ້ນບໍ່ມີວັນທີ່ຈະໄປຊ່ອຍເຫຼືອເດັກນ້ອງໆທີ່ໂຮງຮຽນທີ່ ສປປ ລາວໄດ້. ບ່າວຕົ້ນຈຶ່ງຍົກເຄຣດິດໃຫ້ປະເທດໄທຕະຫຼອດເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິຂໍລາພີ່ລານ້ອງໄປແລ້ວ, ກໍຝາກກົດຊັບສະໄຄຣບ໌ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໄປ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.